ນາະ. ໂອ້ ໂຕໜຶ່ງປະມານ 10 ປາຍກວ່າໂລນີ້ແຫຼະ. ໂຕໜຶ່ງປະມານ 10 ປາຍກວ່າໂລເນາະ. ເອົາເລີຍໄປປີ້ງເລີຍ ໄປຍ່າງເລີຍ ແບບທຳມະຊາດ ທຳມະຊາດນະ ເພາະວ່າລົດຊາດຂອງສັດປ່າພວກນີ້ມັນແຊບຢູ່ແລ້ວເນາະ. ຄືຊີ້ນໄກ່ ຊີມໄໝ ຊີມໄໝ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ນະ ຊ່ອງຂອງເຮົາເນາະ ໄປທະລຸຮອດ 100,000 ຊັບແລ້ວເນາະ. ຕ້ອງຂອບໃຈທຸກໆຄົນເນາະ, ແຕ່ວ່າຂອບໃຈທຸກຄົນ ບໍ່ວ່າຈະເປັນຄົນລາວ ຫຼືວ່າຈະເປັນຄົນໄທ ແລ້ວກໍບໍ່ວ່າພີ່ນ້ອງຈະຢູ່ທາງເກົາຫຼີໃຕ້ ແລ້ວກໍອາເມລິກາແມ່ນຫຍັງເນາະ, ຫຼາຍຄົນເນາະ ທັງໝົດເນາະ. ຕ້ອງຂໍຂອບໃຈເນາະ ທີ່ເຮັດໃຫ້ຊ່ອງຂອງເຮົາມາຮອດ 100,000 ຊັບເນາະ ວັນນີ້ໄວໆນີ້ເນາະ. ແຕ່ວ່າມື້ນີ້ເຮົາຈະມາສະຫຼອງ 100,000 ຊັບກັນທຸກຄົນ. ມີນ້ອງໄຊມາຢາມນີ້ ນ້ອງໄຊ ນ້ອງໄຊ ສະບາຍດີ ສະບາຍດີ. ມາຈາກຊ່ອງ ຊ່ອງ AB ກຳພ້າລາຫູເນາະ AB ກຳພ້າລາຫູເນາະ, ເພິ່ນມາສະຫຼອງ 100,000 ຊັບນຳກັນເນາະ. ອັນນີ້ກໍຜູ້ໃດບໍ່ທັນໄດ້ຕິດຕາມກໍເຂົ້າໄປກົດຕິດຕາມ ເປັນຄົນລາຫູນະ. ແມ່ນລະ ເປັນຄົນລາຫູ ເປັນພີ່ນ້ອງລາຫູກັນ. ມື້ນີ້ມາສະຫຼອງ 100,000 ຊັບຢູ່ບົນດອຍແບບນີ້ ແບບບ້ານໆ ທຸກຄົນ. ໂອເຄ ເອົາ ອ້າຍສັງຄົມ ມື້ນີ້ນ້ອງມາ ນ້ອງກໍບໍ່ມີແມ່ນຫຍັງເນາະ, ແຕ່ວ່ານ້ອງມີຂອງປ່າ ນ້ອງໄປຊື້ມາແຕ່ປະເທດພະມ້າ ໄປຕອນເຊົ້ານີ້. ນ້ອງເບິ່ງມື້ວານນີ້ວ່າ ອ້າຍນີ້ກໍທະລຸຮອດອັນນ່າ 100,000 ຊັບແລ້ວນະເນາະ. ນ້ອງໄດ້ອອກໄປພະມ້າ ແລ້ວກໍເລີຍອັນນ່າ ຊື້ຊີ້ນງູເຫຼືອງ. ດຽວນ້ອງ ໂອ້ ມີຂອງຝາກ ມີຂອງຝາກ ຂອງປ່າມາແຕ່ພະມ້າເດ້. ມື້ເຊົ້ານີ້ເພິ່ນໄດ້ໄປຕະຫຼາດພະມ້າເນາະ. ໄປເບິ່ງແມ່ນຫຍັງ ໄປເບິ່ງນຳກັນທຸກຄົນ. ແມ່ນຫຍັງອັນນັ້ນ? ອັນນີ້ແຫຼະ ຊີ້ນງູ ຊີ້ນງູເຫຼືອງ. ອາໂລ ນີ້ໆໆ ໆ ງູເຫຼືອມ ງູເຫຼືອມ ງູເຫຼືອງ. ຊື້ນຳເຂົາເປັນໂລ ພີ່ນ້ອງ. ໂລເທົ່າໃດ? ໂລໜຶ່ງ ທຽບໃສ່ເງິນ ຢູ່ພຸ້ນເຂົາໃຊ້ເງິນໄທ ໂລໜຶ່ງ 300 ກວ່າບາດ. ໂອ້ ໂທ້ໆໆ ຊີ້ນງູເຫຼືອມເນາະ ທຸກຄົນເອົາມາພີ້. ອາໂລ ໂລ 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 ສຸດຍອດເລີຍ. ກິນໄດ້ຫວາ? ກິນໄດ້ ໄດ້ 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 ໄດ້. ອັນນີ້ຕະຫຼາດພະມ້າເດີ ນີ້ເດີ ຕະຫຼາດພະມ້າ. ໄປມື້ເຊົ້ານີ້ບໍ? ແມ່ນລະ ໄປຕອນເຊົ້າ. ງູເຫຼືອມ ງູເຫຼືອມ. ໂອ້ ບໍ່ເຄີຍກິນຄືກັນທຸກຄົນ. ອາໂລ ໂຄດໃຫຍ່ ນີ້ເນາະ ເປັນງູເຫຼືອມເນາະທຸກຄົນເນາະ. ໜ້າຈະໂຕໃຫຍ່ພໍສົມຄວນເນາະ ໂຕນີ້ເນາະ. ໂອ້ ໂຕໜຶ່ງປະມານ 10 ປາຍກວ່າໂລນີ້ແຫຼະ. ໂຕໜຶ່ງປະມານ 10 ປາຍກວ່າໂລເນາະ. ເຫັນເຂົາຂາຍເປັນຕອນເປັນຕອນແລ້ວ. ແມ່ນລະ ເປັນໂລເນາະ. ນີ້ເປັນງູເຫຼືອມເນາະ. ຄືດຽວຈະມີການດຣາມາອີກເນາະ ຈະເວົ້າໃນນີ້ເນາະ. ຄືໂຕນີ້ນະ ຖ້າເປັນບ້ານເຮົາໜ້າຈະເປັນສັດຫວງຫ້າມ ສັດສະຫງວນເດ້. ແມ່ນລະ ແມ່ນລະ. ແຕ່ວ່າຝັ່ງພະມ້າເຂົາກິນກັນແບບນີ້ ບໍ່ເປັນຫຍັງ. ນີ້ນະ ມັນກໍຄ່ອນຂ້າງແພງເນາະ. ນີ້ໆ ເຮົາຊິເຮັດເປັນຫຍັງກິນ ຊິເຮັດແນວໃດກິນອັນນີ້? ຈັ່ງຫວະ ກໍແຕ່ໄດ້ອ້າຍວ່າແຫຼະ ລອງປີ້ງກັນກິນບໍ? ປີ້ງເນາະ ປີ້ງເອົາເນາະ ປີ້ງເອົາ ອົບເອົາ. ໂອເຄ ທຸກຄົນ ເຮົາຊິປີ້ງງູເຫຼືອມເນາະ ສະຫຼອງ 100,000 ຊັບ ງູເຫຼືອມສົດໆຈາກພະມ້າ. ໂອ້ ໂອເຄ ແລ້ວເຈີກັນທຸກຄົນ. ໂອເຄ ພີ່ນ້ອງຢ່າລືມເດີ ຊ່ອງ AB ກຳພ້າເດີພີ່ນ້ອງເດີ. AB ໂຕພິມໃຫຍ່ ກຳພ້າ ໂຕພິມໃຫຍ່ ໂຕພິມໃຫຍ່ ແລ້ວກໍພາສາໄທກໍໄດ້ ພາສາລາວກໍໄດ້. ໂອເຄ AB ກຳພ້າລາຫູເນາະ. ດຽວຊິຝາກໃຫ້ ດຽວຊິຝາກໃຫ້. ໂອເຄ ດຽວເຈີກັນ. ນີ້ທຸກຄົນ ຕອນນີ້ເຮົາມາເຮັດກິນຢູ່ຫຼັງບ້ານເນາະ ເພາະວ່າຄັນເຮັດກິນຢູ່ໃນບ້ານນີ້ຢ້ານແມ່ດ່າເນາະ ເພາະແມ່ເພິ່ນບໍ່ມັກ ເຂົາຖື. ເຂົາຖື. ເຮົາກໍເລີຍມາກິນຢູ່ນອກນີ້ ໃຫ້ນ້ອງໄຊເປັນຜູ້ເຮັດ. ວິທີເຮົາຊິຍ່າງກິນເນາະ ຊິຍ່າງຄືເຮົາປາດເອົາໜັງຂອງມັນກ່ອນ ແບບນີ້. ໂອ້ ເປັນຕາຢ້ານເນາະ ແຕ່ເບິ່ງໄປເບິ່ງມາຄ້າຍໆຄືຊີ້ນໄກ່ເວີຍ ຊີ້ນໄກ່ ຊີ້ນປາເນາະ. ຄືດຽວກັບຊີ້ນຈໍລະເຂ້ ຊີ້ນຈໍລະເຂ້ເນາະ ຈໍລະເຂ້ ຈໍລະເຂ້. ເຂົາໄປເຮັດຈັ່ງໃດໄດ້ຫວານີ້? ກໍເຫັນເຂົາວາງຂາຍຢູ່ຕະຫຼາດດູ ກໍເລີຍໄປຊື້ມາຊີ້ນີ້. ພະມ້າເຂົານີ້ມີຫຼາຍແລ້ວເນາະ. ໂອ້ ເຂົາຂ້າຄືແບບເປັນໂຮງຂ້າສັດນະ ມີຫຼາຍ ມີຫຼາຍໂຕ. ຫຼືວ່າໂຕເຂົາລ້ຽງບໍ່ເນາະ? ຈັ່ງວ່າເຂົາລ້ຽງຮູ້ ໄດ້ມາແຕ່ປ່າຮູ້ ກໍເລີຍບໍ່ເຂົ້າໃຈ. ແຕ່ວ່າທາງເຂົາວ່າເຂົາເອົາມາແຕ່ທຳມະຊາດ ໄດ້ເອົາມາແຕ່ປ່າຊີ້ນີ້. ຢູ່ບ້ານເຮົານີ້ຫາກິນຍາກແລ້ວດຽວນີ້. ໂອ້ ກິນບໍ່ໄດ້ອີກຢູ່ບ້ານເຮົານະເນາະ. ເຫັນບໍ່ ໂຕນີ້ນີ້ເປັນສັດຫວງຫ້າມ. ກິນໄດ້ຢູ່ ແຕ່ວ່າ ລັກກິນເດ້. ລັກກິນ ມັນຜິດກົດໝາຍ. ອັນນີ້ມາຈາກພະມ້າ. ໂອ້ ບໍ່ເຄີຍຊີມ ບໍ່ເຄີຍລອງຈັກບາດເດ້ນີ້ ຄັ້ງແລກໃນຊີວິດ. ງູທຳມະດາເຄີຍກິນຢູ່ ອັນນີ້ນີ້ບໍ່ເຄີຍກິນຄືກັນ. ແລ້ວກໍປັດເອົາໂຕເປັນຕອນນີ້ອອກມາ ແລ້ວກໍຍ່າງ ດຽວເອົາໄປ ທາເກືອແປ້ງນົວເຜັດ ແລ້ວກໍປີ້ງກິນ ແລ້ວກໍໃສ່ໃນ ເອົາໂລໜັງມັນ ຕາກ້ອງ. ໂອ້ ອາໂລ ແນວນີ້ກໍມີອະ. ຕາຍແລ້ວ ບໍ່ກ້າກິນເດ້. ປີ້ນທາງອັນນັ້ນກະດູກນີ້ເນາະ. ໄດ້ປະ? ໄດ້ແລ້ວປະ? ເອີ ໄດ້ກໍໄດ້ເນາະ. ທັບໆໆ ແລ້ວກໍເຮັດສອງ ນີ້ທຸກຄົນ ເຮົາມາເຮັດກິນຢູ່ຫຼັງບ້ານ ຢ່າງທີ່ບອກໄປເມື່ອກີ້ເນາະ ຢ້ານແມ່ດ່າ ເພາະວ່າເພິ່ນບໍ່ຄ່ອຍມັກ ເຂົາຖືນະ ຄົນອາຂ່າຖືເດ້ ບໍ່ຮູ້ວ່າຄົນລາວຮູ້ຖືບໍ່. ງູໂຕໃຫຍ່ນີ້ເຂົາວ່າເປັນໂຕເງືອກນະ ເຂົາບໍ່ກ້າກິນ ງູບໍ່ກິນນະ ມີແຕ່ຄົນສະໄໝນີ້ແຫຼະກິນ ໄວລຸ້ນ. ມີແຕ່ໄວລຸ້ນກິນຕິ. ຄືລືມບອກເນາະ ຄົນອາຂ່າເຂົາບໍ່ກິນງູກັນເດີ ບໍ່ກິນງູ ບໍ່ກິນໂຕຂຽດຊ້ຳນະ ແຕ່ກ່ອນນະ ຫາເລີ່ມມາກິນຊ່ວງ 5-6 ປີກ່ອນນັ້ນຊື່ໆ. ແລ້ວກໍ ແລ້ວກໍທາເກືອແປ້ງນົວ ເອົາເຜັດນີ້ຫຍັງໃສ່ກັນ ລອງຊີມເບິ່ງ. ນີ້ເລີຍທຸກຄົນ ສຸດຍອດເລີຍ ເປັນສີມືຂອງນ້ອງໄຊເນາະ. ມັກຢູ່ເລື່ອງການເຮັດແນວກິນນີ້ ເພາະວ່າເລື່ອງເຮັດຢູທູບມານີ້ ທັງນີ້ເຮັດແນວກິນເນາະ ແຕ່ວ່າບໍ່ມີຄົນສົນໃຈເນາະ ກໍແນວໃດກໍໃຫ້ພີ່ນ້ອງເຂົ້າໄປເບິ່ງແດ່ເດີພີ່ນ້ອງເດີ. ກຳລັງເຮັດເດ້. ເອີ ກຳລັງຊິເຮັດ. ເຮັດແລ້ວໄປ ເຮັດໄປຈັກຄລິບລະ? ໂອ້ 10 ປາຍກວ່າ ທັງໝົດຫັ້ນຕິ. ເອີ ທັງໝົດນະ 20 ປາຍຄລິບແລ້ວເດ້. ນີ້ວິທີການຍ່າງຄືເຮົາຈະທັບໆໆ ໃຫ້ມັນອ່ອນໆ ທັບກະດູກເນາະ. ຫຼັງຈາກນັ້ນແລ້ວເຮົາຈະເອົາເກືອ ຈະເອົາເຜັດມາຫຍັງໃສ່ ແລ້ວກໍອັນນັ້ນເລີຍ ໄປປີ້ງເລີຍ ໄປຍ່າງເລີຍ ແບບທຳມະຊາດ ທຳມະຊາດນະ ເພາະວ່າລົດຊາດຂອງສັດປ່າພວກນີ້ມັນແຊບຢູ່ແລ້ວເນາະ. ໄປວັນພັນປີໄດ້ກິນເທື່ອໜຶ່ງ. ຊ່ວງນີ້ບໍ່ຄ່ອຍໄດ້ໄປຕະຫຼາດພະມ້າ. ແປ້ງນົວໃສ່ໜ້ອຍໜຶ່ງກໍໄດ້ ໃສ່ຫຼາຍໜ້ອຍໜຶ່ງກໍໄດ້. ແຕ່ກີ້ອັນຄົນລາຫູກິນບໍ່? ກິນ ອັນນີ້ກິນໝົດ. ບໍ່ກິນເດ້ແຕ່ກີ້ອາຂ່າ. ໂອ້ ບໍ່ເຫຼືອ ອາຂ່າ ເຂົາວ່າເອົາ ເອີ ໄທຢາ ກິນໂອ້ ກິນແຕ່ສະໄໝອັນນັ້ນພຸ້ນແຫຼະ. ອາຂ່ານີ້ຢ້ານສຸດ ຢ້ານງູສຸດ. ກິນມານີ້ເກືອບຊິວ່າສະໄໝສອງສະໄໝແລ້ວບໍ່? ສະໄໝຄົນນີ້. ຄືຊິແຊບພີ່ນ້ອງ ຈັກໜ້ອຍລະຮູ້ແດ່. ເພິ່ນໄດ້ເຂົ້າມາແລ້ວ ເບິ່ງນຳກັນໄປຍາວໆເດີພີ່ນ້ອງເດີ. ສະຫຼອງ 100,000 100,000. 100,000 100,000 ແລ້ວຕໍ່ໆໄປເນາະ ໃຫ້ມັນຄວັກລ້າງພຸ້ນແຫຼະເນາະ. ເອີ ປີ້ງເລີຍ ດຽວເຈີກັນຕອນສຸກ. ທຸກຄົນ ຕອນນີ້ເນາະ ຍ່າງງູເຫຼືອມຂອງເຮົາໃກ້ໆຈະສຸກແລ້ວແຫຼະນີ້. ເຫັນລົດຊາດເຫຼືອງໆຂອງມັນ ອອກມາເຫຼືອງໆແລ້ວ ໃກ້ໆແລ້ວ ໃກ້ໆສຸກແລ້ວ. ໂອ້ ສຸດຍອດພີ່ນ້ອງ ຄັ້ງແລກໃນຊີວິດທີ່ເຮົາຊິກິນ ຊິລອງຊີມງູເຫຼືອມເນາະ. ອ້າຍ ຄວັນໄຟເຂົ້າຕາ. ເອົາລະທຸກຄົນ ຕອນນີ້ມັນສຸກແລ້ວເນາະ ເຮົາຈະລອງຊີມ. ເອົາ ປາດກ່ອນເນາະ ປາດເປັນ ນີ້ເຮົາມີອັນ ປາດເປັນທ່ອນ ແຈ່ວທີ່ໃສ່ມະນາວນະ ຈ້ຳໆ ໂອ້ ພີ່ນ້ອງ ສຸດຍອດເລີຍ ສຸດຍອດ ສຸດຍອດ ບໍ່ເຄີຍຊີມຄືກັນ. ດຽວນ້ອງໄຊເປັນຜູ້ຊີມຄັ້ງແລກເດີ ລອງຊີມ ລອງຊີມ. ໂອ້ ຈ້ຳຈັກບາດໄໝ? ເປັນຈັ່ງໃດ? ໂອ້ ອັນນີ້ງູເຫຼືອມເດີພີ່ນ້ອງ ງູເຫຼືອມ. ຄືຊີ້ນໄກ່. ຜູ້ໃດເຄີຍກິນໄກ່ແລ້ວຮູ້ໄດ້ແຫຼະ. ສຸດຍອດ ຄື ລອງເບິ່ງ ລອງເບິ່ງ ເປັນຈັ່ງໃດ? ເອີຍ ເວົ້າເລີຍພີ່ນ້ອງ. ໂອ້ ລອງເບິ່ງແມ ຄັກສຸດພີ່ນ້ອງເອີຍ. ປາໂທ້ ຄັກບໍ່? ອີກຄຳ ອີກຄຳ ນ້ຳລາຍລາຍເວີຍ. ໂອ້ ມາລອງຊີມບາດໜຶ່ງ. ຕອນນີ້ເຮົາຈະຕັດເປັນຕອນເປັນຕອນກ່ອນເນາະ ເຮົາຈະລອງຊີມທີດຽວ. ຄືຊີ້ນໄກ່ບໍ່ ຫຼືເປັນແບບ? ແມ່ນລະ ຄືກັນເລີຍ. ໂອ້ ແຕ່ວ່າອັນນີ້ນີ້ແຊບເລີຍ ແຕ່ວ່າເນື້ອຄ້າຍໆຄືກັນ ຄ້າຍໆຄືອັນເນື້ອຈໍລະເຂ້ ເນື້ອໄກ່ຫັ້ນບໍ່? ແມ່ນແຫຼະ. ຄັ້ງແລກໃນຊີວິດເດີ ພີ່ນ້ອງເດີ. ດຽວອັນນັ້ນປ້າຍເຂົາ ນີ້ໃຫ້ລອງໃຫ້ອັນຕາກ້ອງເຂົາ ຫຼືວ່າໃຫ້ອ້າຍເຂີຍເຂົາເປັນຜູ້ກິນ ແບບກິນເບິ່ງເນາະ ສຸດຍອດເລີຍລົດຊາດ. ນີ້ ໂອ້ ຂອງຝາກ ຂອງຝາກ ຂອງຝາກຊັ້ນດີເລີຍ. ໂອ້ ພີ່ນ້ອງ. ສຸດຍອດເລີຍ. ແຈ່ວອາລາສກາ ແຈ່ວອາລາສກາ. ແຊບເລີຍພີ່ນ້ອງ. ແຖວກຳປູເຈຍ ກຳປູຊາກໍມີຫຼາຍຄືກັນເນາະ ເນາະ ກຳປູເຈຍ ພະມ້າໜ້າຈະຫຼາຍ ຢູ່ລາວກໍຫຼາຍຄືກັນ ແຕ່ວ່າໂຕນີ້ເປັນ ກິນບໍ່ໄດ້ຢູ່ລາວ. ຕອນນີ້ເຮົາຊິລອງຊີມຊີ້ນງູເຫຼືອມເນາະ ຊີ້ນງູເຫຼືອມຂອງຝາກຈາກອັນຕະຫຼາດ ຂອງຕະຫຼາດພະມ້າ ປະເທດພະມ້າເນາະ. ໂອ້ຍ ຊິລອງຊີມ ຊີມໄໝ ນ້ອງຊາຍຊີມ. ລອງເບິ່ງເລີຍ ລອງສີມືເຊກເບິ່ງ. ຊິລອງ ຊິລອງ ເຊກກະທັກລັອກ ແມ່ນກະທັກເຫຼັກເດ້ ກະທັກລັອກເດ້. ໂອເຄທຸກຄົນ ຕອນນີ້ເຮົາຊິລອງຊີມເບິ່ງເນາະ. ນີ້ຄືຊີ້ນງູເຫຼືອມ ມັນເບິ່ງອັນໜ້າຕາສີສັນຂອງມັນຄ້າຍໆຄືເນື້ອຈໍລະເຂ້ ຫຼືວ່າເນື້ອໄກ່ ແບບຄ້າຍໆກັນເລີຍເນາະ. ຊິລອງຊີມກັນ ຈ້ຳພິກ ນ້ຳມະນາວ. ເປັນຈັ່ງໃດ? ຄື ລັກສາກ ຄືຊີ້ນໄກ່. ຊີມໄໝ ຊີມໄໝ. ໂອ້ ສຸດຍອດພີ່ນ້ອງ ສຸດຍອດເລີຍ. ມື້ໜ້າ ມື້ໜ້າຜູ້ໃດໄດ້ເບິ່ງແລ້ວ ຜູ້ໃດຢາກກິນແລ້ວກໍລອງໄປຊອກເຮັດກິນເບິ່ງເນາະພີ່ນ້ອງເນາະ. ໂອ້ ແຕ່ວ່າພີ່ນ້ອງອາດຈະຊອກຍາກໜ້ອຍໜຶ່ງ ຢູ່ແຖວອັນນັ້ນ ຢູ່ແຖວບາງພີ່ນ້ອງຢູ່ນະ. ຄືຊິເວົ້າໃຫ້ຟັງແບບນີ້ເນາະ ເລື່ອງອັນ ກິນກັນ ຂ້ອຍເວົ້າ. ຄືເຮົາບໍ່ໄດ້ສົ່ງເສີມການກິນແບບນີ້ເນາະ ແຕ່ວ່າຄືອັນນີ້ມັນເປັນວັດທະນະທຳການກິນຂອງແຕ່ລະພື້ນທີ່ ມັນບໍ່ຄືກັນນະ. ບາງທີໃນອັນທີ່ເຈົ້າຢູ່ຫັ້ນ ມັນບໍ່ສາມາດເຮັດແບບນີ້ໄດ້ເນາະ ເພາະວ່າມັນເປັນສັດຫວງຫ້າມນະ ໂຕນີ້ນະ. ຄືຢູ່ບ້ານເຮົາກໍເປັນສັດຫວງຫ້າມຄືກັນເດີ ແຕ່ວ່າຄືຝັ່ງພະມ້າຢ່າງນີ້ ເຂົາກໍກິນໄດ້ແບບເສລີເນາະ ໂຕນີ້ເນາະ ບໍ່ເປັນຫຍັງເນາະ. ແບບເຂົາເຈົ້າວ່າລອງກິນເບິ່ງ ກິນເບິ່ງຊີ້ນະ ແຊບຊີ້ນະ. ເຮົາບໍ່ອັນນັ້ນເນາະ ບໍ່ສົ່ງເສີມການກິນແບບນີ້ເນາະ ແຕ່ວ່າອັນນີ້ວັດທະນະທຳການກິນແຕ່ລະພື້ນທີ່ບໍ່ຄືກັນ ແລ້ວກໍບາງຄົນດຽວບໍ່ເຂົ້າໃຈ ແລ້ວຈະເອົາອັນອະລິຍະບົດກົດໝາຍຂອງບ້ານເຈົ້ານະ ມາເວົ້າວ່າ ເປັນແນວນີ້ແນວນັ້ນນະ. ອັນນີ້ເຮົາເຮັດໄດ້ໂຕນີ້ເນາະ ແຕ່ວ່າບໍ່ແນະນຳໃນທີ່ທີ່ເຈົ້າຢູ່ ເຂົ້າໃຈເນາະ. ຫວັງວ່າທຸກຄົນເຂົ້າໃຈກັນເນາະ ດຽວອາດຈະຕິດຄຸກໄດ້ເນາະ ເວົ້າໃຫ້ຟັງ. ໂອ້ ແຊບພີ່ນ້ອງ ແນວໃດກໍແຊບແທ້ໆ. ໃຜບໍ່ມັກກໍແບບເລື່ອນຜ່ານເນາະ. ອັນນີ້ຄືສະຫຼອງ 100,000 ຄົນຕິດຕາມເນາະ ມື້ນີ້ເນາະ. ດີໃຈນຳອ້າຍເນາະ ອັນນີ້ເນາະ. ໂອ້ ຖືວ່າດີໃຈສຸດ ທີ່ວ່າມື້ນີ້ໄດ້ມາຫາຫຼິ້ນຫາອ້າຍຫັ້ນນະ. ດີໃຈ ຂອບໃຈຂອງຝາກແບບແຊບໆຈາກນ້ອງຊາຍ ແລ້ວກໍອີກຄັ້ງໜຶ່ງເນາະ ຂອບໃຈທ່ານຜູ້ຊົມທັງຫຼາຍເນາະ ກາບງາມໆເລີຍ. ຂອບໃຈທຸກໆຄົນເນາະ ທີ່ເຂົ້າມາກົດໄລ້ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຫວັງວ່າເຮົາຊິຢູ່ນຳກັນແບບນີ້ໄປຕະຫຼອດເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປກັບເລື່ອງລາວວິຖີຊີວິດ ຫຼືວ່າການໃຊ້ຊີວິດຂອງ ຄືເນາະ ງ່າຍໆ ຄືການຕິດຕາມຄົນຄົນໜຶ່ງ ກໍຄືກັນແບບເຮົາໄດ້ອ່ານອັນປຶ້ມຫົວໜຶ່ງ ປຶ້ມເຫຼັ້ມໜຶ່ງ ຫຼືວ່າເປັນການແບບອ່ານໄດອາຣີສັກບົດໜຶ່ງນະ ແບບເຮົາໄດ້ຮຽນຮູ້ເລື່ອງລາວຊີວິດຂອງຄົນຄົນໜຶ່ງໄປ ແບບເປັນທີລະຂັ້ນຕອນຂັ້ນຕອນ ຈົນແກ່ຈົນເຖົ້ານຳກັນທຸກຄົນ. ຂໍໃຫ້ທຸກຄົນຕິດຕາມຍາວໆໄປ. ກິນຕ້ອງໃຊ້ ປ່ອຍຫຼາຍລະ. ສຸດຍອດ. ດຽວເຮົາເລີຍຊະ ຊິໃຫ້ເຂີຍເຂົາກິນ ເນື້ອ ລອງຊີມ ຄືມັນນີ້ ເນື້ອນີ້ ຄືຊີ້ນໄກ່ແທ້ໆເດີ. ສຸດຍອດທຸກຄົນ. ເອົາລະທຸກຄົນ ສຳລັບຄລິບນີ້ກະຊິມີສັ້ນໆປະມານນີ້ເນາະ. ຕ້ອງຂອບໃຈທຸກໆຄົນເນາະ ຂອບໃຈອີກຄັ້ງ ຂອບໃຈທຸກໆຄົນເລີຍເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນເນາະ. ສະບາຍດີ ບາຍ.